ເມື່ອກີ້ນີ້ມີງົບຢູ່ 324 ເນາະ, ຕອນນີ້ນີ້ດີດໄປທີ່ 398 ເນາະ, 398 ລົບໃຫ້ 324 ເຮົາບວກຢູ່ທີ່ 70 ປາຍດອນ 74 ດອນ. ຫຼາຍໆຄົນກໍມີບວກຢູ່ໃນນີ້ເນາະ, ບວກ 5 ເພິ່ນໄດ້ຕາມເປົ້າເພິ່ນອອກ ແລ້ວກໍບວກ 20 ບວກ 7 ບວກ 25 ບວກ 11 ບວກ 13 ບວກໄປທາງນີ້ເນາະ ບວກ 70 ປາຍເນາະ ແລ້ວກໍບວກ 9 ບວກ 4 ຫາກໍເຂົ້າມາ ບວກທີ່ 8 ດອນເນາະ. ເມື່ອກີ້ນີ້ມີ 20 ປາຍຢູເຊີເນາະ ແຕ່ວ່າອາດຈະໄດ້ ຜູ້ທີ່ໄດ້ຕາມເປົ້າກໍຈະອອກໄປແລ້ວ ແລ້ວກໍມີບວກຕື່ມເນາະ ກໍຄືບວກ 7. ຖືວ່າໃນຮອບນີ້ເນາະ ເຮົາບໍ່ເສຍເລີຍນະທຸກຄົນເນາະ, ບວກ ອັດຕາບວກກໍຖືວ່າຫຼາຍ. ຖ້າເຮົາບໍລິຫານຈັດການກຳໄລໄປນຳກັນເນາະ ເຊື່ອວ່າບວກເກືອບວ່າທຸກຄົນ, ລົບໜ້ອຍດີກວ່າລົບຫຼາຍ ແລ້ວມາແກ້ມືໃໝ່ສຳລັບຜູ້ທີ່ລົບ. ແລ້ວເຈີກັນໃໝ່ຮອບໜ້າເດີທຸກຄົນເດີ. ມື້ນີ້ເກັບກຳໄລຈາກຄູ່ XRP.